ລູກ. ລູກເພິ່ນຫຼັບແລ້ວພີ່ນ້ອງເອີຍ. ນີ້ເດ້ ລູກເພິ່ນນອນຫຼັບ ທາງເພິ່ນລະໄປຫາກິນຈັກວ່າ. ຫັ້ນເດ້ ເພິ່ນບໍ່ຢູ່ ພາລູກນອນຜູ້ດຽວ. ນຳໄປກ່ອນ. ຕ້ອງນຳບໍ່? ຕ້ອງນຳເດ້ແບບນີ້. ນີ້ ເອົາຄຳລາບໍ່ປ່ອຍ. ຜູ້ນີ້ ແມ່ນຢູ່ບໍ່ ຕົວນັ້ນກໍໄດ້. ແມ່ນ. ໂອ້ ໄດ້ຫຼາຍໂຕ ໝານລະຂຸມນີ້. ປີກບໍ່ຮະ? ໂອ້ ຈິນນາຍໂຕແມ່ນະມະນີ້ ຂຽນກ້ຽງລະແມ່ນເດ້ ໂຕແມ່ ຍັງເບິ່ງດູ. ໂຕແມ່ຫຼືໂຕຜູ້? ໃສ? ໂຕແມ່. ໂອ້. ໂຕແມ່ນີ້ ໄຂ່ແລ້ວກໍບໍ່ຈັກຫະ. ຍັງບໍ່ຮູ້ ກໍເລີ່ມມັນ. ຍັງບໍ່ໄຂ່ດອກ. ຍັງ. ເອົ້າ ບໍ່ເຫັນຄວາຍກໍຂຸດ. ແຕ້ມທີສອງ. ເອົ້າ ໄດ້ອີກລະ. ໄດ້ອີກແລ້ວ. ເອົາແລ້ວ ຂຸດຂຸມດຽວ ຄືວ່າໄດ້ສອງສາມໂຕບາດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ກໍຢູ່ທີ່ບ່າວຄຳຫຼ້າຕອນນີ້ພີ່ນ້ອງເອີຍ ເຫັນແຕ່ເສົານອນໂຄໂລຢູ່ພີ່ນ້ອງເອີຍເນາະ. ໂອ້ ວາງເຕະເຫຼັກເດ້ ຄ່ຳຄືນພີ່ນ້ອງເອີຍ ເປີດພາບຂຶ້ນກໍຈັກເພິ່ນໄປທາງໃດພີ່ນ້ອງເອີຍ ຄືໄດ້ຍິນເວົ້າ ຜົມຫັນວ່າຊິໄປຫາກິນເພິ່ນວ່າ ເຮົາກໍເລີຍເປີດຄລິບທາງນີ້ ລູກເພິ່ນຫຼັບແລ້ວພີ່ນ້ອງເອີຍ. ນີ້ເດ້ ລູກເພິ່ນນອນຫຼັບ ທາງເພິ່ນລະໄປຫາກິນຈັກວ່າ. ຫັ້ນເດ້ ເພິ່ນບໍ່ຢູ່ ພາລູກນອນຜູ້ດຽວ. ນີ້ລະພີ່ນ້ອງເອີຍ ພາລູກນອນຢູ່ຜູ້ດຽວ. ໂອ້ຍ ຕື່ນແລ້ວມັນຊິຮ້ອງໄຫ້ຫາພໍ່ແລ້ວແບບນີ້. ນີ້ລະພີ່ນ້ອງເອີຍ ຊີວິດທີ່ບໍ່ມີແມ່ກໍໄດ້ ມັນແບບນີ້ລະ ຊີວິດພໍ່ລ້ຽງດ່ຽວ ຢູ່ແຕ່ກັບລູກກັບເຕົ້າ. ລູກຫຼັບແລ້ວຈັກໄປທາງໃດ. ໂອ້ ໄປຫາເບິ່ງກ່ອນ ເອີ້ນຫາກ່ອນ. ໂອ້ ນີ້ຫ້ອງນ້ຳກໍແລ້ວແລ້ວບາດນີ້. ເຮືອນນະ ຖ້າໄດ້ຕັ້ງ ຊິຕັ້ງບ່ອນນີ້ເດີພີ່ນ້ອງນີ້. ມັນລະບໍ່ໄກອອກຈາກຫ້ອງນ້ຳປານໃດນີ້ ທາງວາງນີ້ ມັນກໍງ່າຍແຫຼະພີ່ນ້ອງ. ແຕ່ວ່າຄືຊິບໍ່ມີໂອກາດແລ້ວ ເພາະວ່າຊິເຂົ້າພັນສາແລ້ວຫັ້ນນະເນາະ. ໄປຫາບ່າວຄຳຫຼ້າກ່ອນພີ່ນ້ອງເອີຍ. ໄດ້ຍິນສຽງໂຈແຈໂຈແຈຢູ່ທາງຫຼັງບ້ານພຸ້ນ. ວ່າເພິ່ນຄືວ່າປະລູກນອນຜູ້ດຽວແລ້ວພັດຢູ່ພີ້ເນາະ. ນີ້ເດ້ພີ່ນ້ອງເອີຍ ເພິ່ນມາຫາກິນຫາຢູ່ ຂຸດຈິຫຼໍ່ຈິນາຍ. ອ້າວ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ຕິດໄມກ່ອນ. ມາຂຸດຈິຫຼໍ່ເນາະ ປະລູກໄວ້ນອນຜູ້ດຽວເລີຍ. ປະໄວ້ນອນຜູ້ດຽວ. ຖ້າມັນຕື່ນເດ້ຊະ? ມັນເອີ້ນຫາ. ໂອ້ ຫາກິນແລງບໍ່? ເຫັນຢູ່ບໍ່? ໂດຍ ມັນໃນໃສແລ້ວ? ເຖິງເລີຍ. ມັນບໍ່ແມ່ນຂວາຍມັນ. ມັນຫ້າງ ມັນອອກ ນ້ຳຖ້ວມ. ໂອ້ ຜູ້ທັງຮົ່ມບົງຜູ້ຂ້ອຍວ່າ. ເດ້ ງົວມັນກິນກ້ວຍເບິດລະ. ງົວອີ່ພໍ່. ງົວອີ່ພໍ່ ຕ້ອງໄດ້ເຜົາເນາະ ງົວກໍໄດ້ ປູກເຄື່ອງປູກຂອງຝັງແລ້ວ ໄດ້ຈັກໂຕແລ້ວດຽວນີ້ ຫາຂຸດຈິຫຼໍ່ນະ? ສາມສີ່ໂຕ. ຮະ? ສີ່ໂຕ. ຊິພໍກິນແລງຢູ່ບໍ່ບາດນີ້? ຈັກ ຍັງບໍ່ຮູ້. ນີ້ຂ້ອຍນີ້ກໍ ບໍ່ແມ່ນນະມະ ບໍ່ແມ່ນ. ແມ່ນບໍ່? ບໍ່ຈ້ອຍ. ແມ່ນໆໆ. ໂຕນີ້ເດ້? ໂຕນັ້ນກໍແມ່ນລະວະ. ແມ່ນບໍ່? ບໍ່ແມ່ນ. ລອງລຸ້ນເດີ. ແມ່ນ. ຮະ? ແມ່ນບໍ່ໂຕນີ້ນະ? ແມ່ນ ສັບໄດ໋. ໂອ້ ເພື່ອຊິເຖິງກໍບໍ່ງ່າຍເນາະ. ໂດຍ. ຂຸດເຖິງມັນພີ່ນ້ອງເອີຍ. ແຕ່ລະໂຕ ແຕ່ລະຊັອດ ກວ່າຊິພໍກິນເນາະ. ແມ່ນ. ທຳໃຫ້ບ່າວຄຳຫຼ້າ. ມີອີກຂວດໜຶ່ງ. ຂວດໃສ? ແມ່ນນີ້ ຂວດນີ້ນີ້. ແມ່ນບໍ່? ແມ່ນ. ມັນເລິກແທ້ໂຕນີ້ເນາະ. ແມ່ນຮູແມງວ້າງບໍ່? ນຳໄປກ່ອນ. ຕ້ອງນຳບໍ່? ຕ້ອງນຳເດ້ແບບນີ້. ນີ້ ບ່າວຄຳຫຼ້າບໍ່ປ່ອຍ. ຮູນີ້. ແມ່ນນີ້ບໍ່ ໂຕນັ້ນກໍໄດ້. ແມ່ນ. ໂອ້ ໄດ້ຫຼາຍໂຕ ໝານລະຂຸມນີ້. ປີກບໍ່ຮະ? ໂອ້ ຈິນາຍໂຕແມ່ນະມະນີ້ ຂຽນກ້ຽງລະແມ່ນເດ້ໂຕແມ່ ຍັງເບິ່ງດູ. ໂຕແມ່ຫຼືໂຕຜູ້? ໃສ? ໂຕແມ່. ໂອ້ ໂຕແມ່ນີ້ ໄຂ່ແລ້ວກໍບໍ່ຈັກຫະ. ຍັງບໍ່ຮູ້ ກໍເລີ່ມໆມັນ. ຍັງບໍ່ໄຂ່ດອກ. ຍັງ. ເອົ້າ ບໍ່ເຫັນຄວາຍກໍຂຸດ. ແຕ້ມທີສອງ. ເອົ້າ ໄດ້ອີກລະ. ໄດ້ອີກແລ້ວ. ເອົາແລ້ວ ຂຸດຂຸມດຽວ ຄືວ່າໄດ້ສອງສາມໂຕບາດນີ້. ໃສ່ອີກບາດນີ້ຂ້າງໆນະ. ນຳອີກທາງນີ້ກໍໄດ້. ແມ່ນບໍ່ຮະ? ແມ່ນ. ຮະ ຫ່າງແລ້ວ. ຍັງ ຍັງ. ໂອ້ ຂຸມນີ້ຄຸ້ມ ຂຸດຂຸມດຽວໄດ້ສາມ. ສອງ ໂຕທີສາມຍັງບໍ່ໄດ້. ເດ້ ສາໄດ້ແລ້ວເນາະ. ໂຕທີສາມ. ໂອ້ຍ ຢ້ຽມເລີຍ. ໝານໆ ເນາະ. ສາມໂຕ. ຟັງສຽງລູກນຳເດີ. ຟັງສຽງລູກງອງ ລູກໄຫ້. ໝານແທ້ວະ. ເຫັນອີກແລ້ວບໍ່? ແມ່ນບໍ່? ແມ່ນບໍ່ວ່າພະລາ? ຈັກ. ມັນຝົນຕົກຮຳມັນເນາະ. ໂດຍ. ມັນຝົນຕົກຮຳມັນ ມັນລະບໍ່ຈັກ. ບໍ່ຈັກວ່າມັນ ຝົນຕົກຄືນນີ້ນີ້ນຳມາ. ຕົກຄືນນີ້ ເອົາມາແຮງ. ເຊົ້ານີ້ກໍຕົກບໍ່ຈັກ. ບໍ່ຮູ້. ຜູ້ໄປທາງຮົ່ມເດື່ອພຸ້ນ ແມ່ນບໍ່ ກົກເດື່ອ? ບໍ່ ກົກກໍ. ກົກກໍ ມັນມາບໍ່ປີນີ້? ເປັນ. ຖ້າຜ່າມັນຫຍ້າເລື້ອຍໆ ບໍ່ທຳລາຍ. ເພື່ອຊິໄປໄດ້ຈິລໍກິນເນາະ. ໂດຍ. ຊື້ເອົາພັດງ່າຍເດ້ ພັດບໍ່ມີເງິນນັ້ນຕິເນາະ. ໂດຍ. ງ່າຍບໍ່ຊື້ນະ? ງ່າຍ ງ່າຍກໍບໍ່ງ່າຍ ເພື່ອສັ່ງ. ໂດຍ. ເດ້ນີ້ ແມ່ນບໍ່ນີ້? ເອີຍ ນີ້ໆ ຂາວໆນີ້. ບໍ່ແມ່ນ. ບໍ່ແມ່ນ. ໂອ້ ທາງໃນພວກຂຸມຈອດໆກັນຢູ່. ບໍ່ຄຳລາ ບໍ່ຄຳລາ ທີ່ເຂົາ ເຂົາກໍຫາ ບໍ່ຄຳລາຫາ. ໂອ້ ເຂົ້າໄປທາງໂທ ຂ້ອຍວ່າໂຄ້ງເມືອ ເພາະຢ້ານມັນໄກລູກເກີນ ລູກຊິໄຫ້ ລັກລັດແລງເນາະ ບ່າວຈ້ອຍ. ນີ້ແຖວນີ້ ມີແຖວໂພນ ຄ່ຳເຂົ້າ ຄ່ຳໄດ້ນອນພຸ້ນລະ 5 ໂມງ 6 ໂມງພຸ້ນແຫຼະບັດນີ້. ຢ່າໄປ ມັນໄກນະ. ໄປ ດຽວນີ້ເດ້ ທາງເຂົ້າ ພຸ້ນບໍ່? ແມ່ນ. ໄປກິນເຂົ້າຫົວຕັດໃຫ້ເດ້ ຫົວເຂົາຫຼຸດ ເປັນໂທດເດ້. ແມ່ນຫຍັງດອກ ຢ້ານມັນໄກລູກເຈົ້າແຫຼະເນາະ. ນ້ຳກໍນ້ຳ ເປັນບໍ່? ເປັນ. ໂອ້ ເດືອນ 9 ເດືອນ 10 ມັນກໍແກ່ແລ້ວເນາະ. ຕອນນີ້ໃຫຍ່ແລ້ວ. ຍັງ. ກໍນາ ເດີຊິມາກິນນຳບ່າວຄຳລາ. ຈົ່ງໄວ້ໄດ້ຈັກໝາກໜຶ່ງ. ຫຶ ໝາກໜຶ່ງ. ໂອ້ຍ ບໍ່ຍາກ. ເປັນຫຍັງບໍ່ປິດໃສ່ພວກເສືອໄວ້ຊະໝາກດຽວ ວ່າເຈົ້າ. ມັນແກ່ແລ້ວເດ້. ຫຶ ຊິຍ່າງຫຍັງ ລົດກໍມີເນາະ. ມີຮອດອັນນັ້ນ ມີຮອດເຄືອມັນແຖວນີ້ ກໍປູກມັນເນາະ. ຍາມເດືອນ 5 ເດືອນ 6 ນະ. ນີ້ແມ່ນເດ້ ເຈົ້າເຄີຍຂຸດບໍ່ເຄືອມັນແບບນີ້? ເຄີຍ. ຂຸດບໍ່? ລອງບໍ່? ບໍ່ລອງກັນຫຍັງ ເອົາເພິ່ນມີເຮັດເຄືອມັນ ຂວດຈິລໍນີ້ເນາະ ບ່າວຈ້ອຍຕາບໍ່ໝານອີ່ຫຼີ ບໍ່ເຫັນຂວດຈິລໍຊອຍຈັກຂວດເລີຍບໍ່ຮະ? ຍັງນະ ບ່າວຈ້ອຍເຫັນຈັກຂວດແລ້ວ? ນີ້ເດ້ນີ້ ແມ່ນບໍ່? ຈັກແລ້ວ ແມ່ນໆ ຫັ້ນເດ້ ຂ້ອຍໝານເດ້ບ່າວຈ້ອຍເອີຍ. ອ້າວ ຂ້ອຍເຫັນເນາະ ເສຍລະ ວ່າແຕ່ແມ່ນເນາະ ຕົກກັນ ພໍຂີ້ເຂັບເດ້ເນາະ. ເຖິງລະ ເຖິງລະ ເອົາແລະ ຄືດ່ວນແທ້ວະ ຕື້ນຄັກເນາະ ຄັນມັນມີຂວາຍມັນເນາະ. ໂດຍ ບັນຫາຢ່າງດຽວ ຝົນຕົກດູແຮງຕື້ນ. ນີ້ ນີ້ເດ້ ຂ້ອຍເຫັນໄດ້ນະ ຫົວຂ້ອຍໄດ້ໃສ ຂ້ອຍທ້ວງແລ້ວ ແຕ່ງເຈົ້າ ບ່າວຈ້ອຍຕັ້ງຕູ້ເອົາເນາະ ຕູ້ເອົາແນວໃດ ໃຫ້ເຈົ້າເສຍ. ອ້າວ ບໍ່ແມ່ນຊ້ຳບ່າວຈ້ອຍນະ ເຈົ້າຕູ້ເອົາ. ເຈົ້າຢາກຫາກິນຊ່ອຍບ່າວຄຳຫຼ້າ ເຈົ້າຕ້ອງຫາຂວາຍຈິລໍຊ່ອຍລາວ. ອັນນີ້ຕູ້ເອົາຂອງຂ້ອຍເຫັນ ນີ້ບ່າວຄຳຫຼ້ານີ້ ນີ້ພາບໃສ ແມ່ນບໍ່ນໍ ບາດນີ້ເນາະ. ແມ່ນ ບ່າວຈ້ອຍເຫັນນີ້ບໍ່ໝັ້ນໃຈປານໃດເດ້ຂ້ອຍ ຕ້ອງໄປເບິ່ງຕົວຈິງ. ເລິກຂວາຍນ້ອຍໆໜຶ່ງກໍໄດ້ເນາະ. ໂດຍ ບໍ່ເຫັນຊ້ຳ ບໍ່ໄດ້ຊ້ຳບ່າວຈ້ອຍໂຕນີ້. ນັ້ນລະເຈົ້າຕູ້ ເຈົ້າໄດ້ຕູ້ນະ ເຈົ້າຍັງບໍ່ໄດ້ ໄດ້ບໍ່? ໄດ້ບໍ່ ໄດ້ບໍ່? ນີ້ໄດ້ເສີຍ ຕົວແມ່ມັນຢາກເລິກເນາະ. ໂດຍ ນີ້ເດ້ ແມ່ນບໍ່ບ່າວຈ້ອຍ? ແມ່ນ ຕົວະແລ້ວບ່າວຈ້ອຍ ຕົວະແນວໃດ? ອັນນີ້ ແມ່ນຄວາມເພິ່ນບໍ່ຮະ? ແມ່ນ ຟັງສຽງນ້ອງແມງໄຫ້ງວາກ ແລ້ວແມ່ນໂດດຮວກເມືອໂລດບໍ່ນີ້? ຍັງ ຍັງ ຄົນນອນເຕັມຕື່ນບໍ່ໃຫ້. ນົກກົນໂດກຮ້ອງແລ້ວບໍ່ຈ້ອຍ? ນົກເຄົ້າ ນົກເຄົ້າແບບນີ້ເນາະ. ມີບໍ່ນົກກົນໂດກແຖວນີ້? ນົກກົນໂດກເນາະ. ມີ ຮູ້ບໍ່ນົກກົນໂດກ? ມີ ມັນຂຽວໆຫັ້ນເດ້. ນົກກົນໂດກ ມັນມັກຮ້ອງຕູດ ຕຣຸກ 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 ມັນຫາກບໍ່ມີຄູ່ມື້ນີ້ເນາະ. ເລິກຂວາຍນ້ອຍຊ່ຳໃດກັນເນາະ. ຈັກໂຕຈັ່ງຊິອີ່ມກິນຜູ້ດຽວນະ? ຢູ່ ຫຼາຍໂຕເຕີບ. ແມ່ນພໍກິນແລ້ວມັນໄດ້ຮອດແລ້ວບໍ່ 10? ຍັງ ຍັງບໍ່ຮອດ 10 ຊ້ຳ. ແຈ່ວ ແຈ່ວກິນແລ້ວບໍ່ຮອດ 10 ຕົວຜູ້ອັນນີ້. ໃສ່ນ້ຳຫຼາຍໆເນາະ ບ່າວຄຳຫຼ້າເນາະ. ຢູ່ ຈັກຄຸໜຶ່ງເນາະ ຈັກຈອກໜຶ່ງ ເຄິ່ງຈອກນີ້ແຫຼະ. ໃສ່ຈັກຄຸໜຶ່ງ ຈອກໜຶ່ງກໍໄດ້. ເວົ້າໂພດ ເຫັນວ່າກໍໄດ້ ໃສ່ຄຸໜຶ່ງ ມັນກໍ ບ່າວຈ້ອຍວ່າໃສ່ນ້ຳຫຼາຍໆວ່າ. ເອົາອັນນັ້ນເລີຍບໍ່? ຟັງຄວາມບ່າວຈ້ອຍຈັກເທື່ອໜຶ່ງເນາະ. ແມ່ນ ໃສ່ນ້ຳຫຼາຍຢູ່ ຫາໄປຄຸມາແຫຼະ. ຫາເບິ່ງດູບາດນີ້ ບໍ່ມີໃຜໝານຈັກຄົນແລ້ວນະມາ. ນີ້ແຫຼະບ່າວຈ້ອຍວ່າ ຖອຍຫຼັງໃຫ້ເຕະຕໍ່ຕີນຊີ້ເດ້ບ່າວຈ້ອຍເອີຍ. ນີ້ ຍ່າງຢຽບໄປຊື່ບ່າວຈ້ອຍເນາະ ບໍ່ໄດ້ເຫັນຫຍັງເນາະ. ມັນຂວາຍມົດຊື່ນະມາ. ຈັກ ຂວາຍມົດຊື່ໆ ຂວາຍມົດ. ແຕ່ຄົນລະມົວແຫຼະ ເນາະ ມັນປຽກເນາະ. ນີ້ສ່ວນຫຼາຍມັນຢາກຢູ່ແຖວໂພນແບບນີ້ ຝົນຕົກດຸເນາະ. ໂດຍ ໃຊ່ ແມ່ນບໍ່? ຕົວຂ້ອຍໄດ້ນະ. ບ່າວຈ້ອຍເວົ້າມົວອີກແລ້ວ. ຮະ? ບໍ່ວ່າຄຳລະ ມົວບໍ່ຫຼືແທ້? ເບິ່ງດູ ແມ່ນບໍ່? ບໍ່ຮູ້ ເບິ່ງດູ ເພິ່ນມົວອີກລະ ຫຼືແທ້ຢູ່? ຈັກ ເອົາຄົນລາວນີ້ໃຫ້ມັນຕອບບໍ່ໄດ້. ຕ້ອງເຫັນຕົວມັນກ່ອນບໍ່? ເຫັນໝູກ່ອນ. ໂອ້ຍ ໄປທາງໃດ? ບໍ່ໃຈຕົວະຂ້ອຍແລ້ວ. ນີ້ ຄັນຄົນບໍ່ມົວນະ ພີ້ ພີ້ ບໍ່ໃຈຕົວະແລ້ວ. ພີ້ ເຫັນບໍ່? ບໍ່ໃຈຕົວະແລ້ວ. ບໍ່ຈ້ອຍຄືຍ່າງມານຳບ່ອນ ຕາບໍ່ໝານຈັກດີ້ເນາະ. ອັນເດ ຄັນຄົນບໍ່ມົວນະ ເບິ່ງເອົາບໍ່ຈ້ອຍ. ຫຼືບໍ່ເຫັນຮູຊ້ຳໂຕນີ້ນະ. ເຂົາບໍ່ຮ້າຍບໍ່ລະ? ເຂົາບໍ່ຮ້າຍ. ຮ້າຍເລື່ອງໃດເນາະ? ຂຸດດິນ ແຕ່ວ່າຢ່າມັນໂກນ. ເວົ້ານັ້ນບໍ່? ໂອ້ຍ ບາງຄົນເຂົາບໍ່ໄດ້ຂຸດເດ້. ເຂົາບໍ່ກ້າຮ້າຍ. ຂຸດຈິລໍຊື່ກໍໄດ້. ຫຶ? ບ້ານດຽວກັນບໍ່? ບໍ່ບ້ານດຽວ ບ້ານນີ້ເຂົາບໍ່ກ້າຮ້າຍ ເຂົາຮູ້ຈັກຂ້ອຍ. ເຖິງແລ້ວ. ຍັງ. ຊິໄດ້ຢູ່ບໍ່ມັນ ຊິໝານຢູ່ບໍ່? ຄວາມໝານຢູ່ກັບບ່າວຄຳຫຼ້າແລ້ວບາດ. ໄປແລ້ວ. ອໍ ແຕ່ໂຕສ່ຳກົບ ບັກໃຫຍ່ໆ ໂຕສ່ຳກົບ ໂອ້ ຢູ່ຮົ່ມແຕ້ ໂຫ ມັນຫຼາຍນະເນາະ. ເຈົ້າວ່າພໍແລ້ວ ພໍແຈ່ວລະ ພໍແຈ່ວລະ ໃສ່ນ້ຳຫຼາຍໆ ຄືບໍ່ຈ່ອຍວ່າ. ກິນຜູ້ດຽວໜຶ່ງລູກ ກິນນຳໄດ້ບໍ່ແຈ່ວ? ກິນໄດ້. ໂອ້ ໃສ່ໝາກພິກກໍກິນໄດ້. ໄດ້ ໃສ່ບໍ່ຫຼາຍ ຍ່ານໜຶ່ງ. ບໍ່ແມ່ນ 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 ບໍ່ແມ່ນ. ບໍ່ຈ່ອຍ ຄົງບໍ່ຈ່ອຍຫາເລີຍ ຕີນລະເຮັດນີ້ ໂຢ ມັນກໍວ່າຢູ່ຫັ້ນແຫຼະເນາະ ຕີນລາວດັນໃຫ້ມັນເປັນກຸ່ມຂົນຂວາຍແລ້ວບໍ່ ບໍ່ຈ່ອຍນະ. ແມ່ນ ເດ້ ວາງຄົນຂຸດເກືອນຢູ່ໂລດແຖວຮົ່ມແຕ້ນີ້. ຂວາຍເອົາກໍໄດ້ເດ້. ບໍ່ໄດ້ ຄັນເອົາສຽມຈົກມາຂວາຍເອົານີ້ໄດ້ ອັນນີ້ເນາະ ບໍ່ຈ່ອຍ. ມັນຢູ່ໃນປ່າຫຍ້າພຸ້ນ ຢູ່ຮົ່ມພຸ້ນ ມັນຮ້ອນນີ້ໄປ. ນີ້ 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 ແມ່ນບໍ່? 100% ເລີຍນີ້ ຂ້ອຍວ່ານະ ບໍ່ຄືບໍ່ຈ່ອຍເດ້ຂ້ອຍນະ. ກວດເບິ່ງຄັກດູ ຫຼືຖືກຕົວະອີກບໍ່ ຂ້ອຍກໍໄດ້. ຮະ ແມ່ນເດີ ແມ່ນເປັນ 10 ພຸ້ນເອົາມາຢູ່ນີ້. ຮະ? ບໍ່ຮູ້ ບໍ່ແນ່ເດ້ບໍ່ຈ່ອຍເອີຍ. ບໍ່ແນ່ວ່າບໍ່ມີເດ້. ບໍ່ ອາດຊິເປັນ 10 10 ຕີນ 10 ແນວ ຊິລໍແລ້ວ ຂຸດບາດໜຶ່ງ. ເຄີຍມີດອກ ຂຸດຂຸມໜຶ່ງໄດ້ 10. ບໍ່ມີ. ບໍ່ແມ່ນແນວມັນບໍ່? ໄດ້ແຕ່ສອງໂຕ. ຫ້າໂຕນີ້ມີເດ້. ບ້າ ຈັກ ຂ້ອຍບໍ່ເຫັນຈັກເທື່ອ. ຂ້ອຍເຄີຍຂຸດຢູ່. ບໍ່ ບໍ່ມີ ເອີ ຢ້ານເດີ. ນັ້ນ ໄດ້ແລ້ວເດ້ຮະ ຫາໝານຄືຂ້ອຍນີ້ກວ່າ ບ່າວຈ່ອຍ ເຈົ້າກໍໄດ້ ຊ່ອຍບ່າວຄຳຫຼ້າຫາກິນແລງພຸ້ນ ລະອາຍໄປພຸ້ນເອົາອີກລະເນາະ ບ່າວຄຳຫຼ້າ. ບໍ່ແມ່ນເດ້ ທຳມະດາຂຸດຂຸມດຽວເຫັນເປັນ 20 ໂຕນີ້ແມ່ນຈີນາຍໂມນະ ມັນຄືໃຫຍ່ແທ້ນີ້. ຈັກໂຕ. ຮະ? ບໍ່ຈັກ. ເອົ້າ ມັນໃຫຍ່ແຮງເດ້ໂຕນີ້ ຫຼືຮ້າງລະບໍ່? ໂອ້ຍ ຈີນາຍໂມອີ່ຫຼີ ບ່າວຈ່ອຍເບິ່ງແດ່ ບືຍ. ຍັງບໍ່ເຫັນຂວາຍມັນຂຸດ ຂ້ອຍກໍເປັນໄດ້ນ້ຳມາປູດເອົາຂ້ອຍໄດ໋. ເຈົ້າກໍເວົ້າ ບ່າວຈ່ອຍ ຂຸດເພື່ອຊິເຫັນຈິລໍ ຈັກໜ້ອຍເອົານ້ຳປູດດຽວເລີຍ. ເຮັດຄືຂຸດອັນລາດເອີ່ງນີ້ບໍ່ ເພິ່ນວ່ານະ? ໂດຍ. ຕາຍແລ້ວບ່າວຈ່ອຍເນາະ ສັ່ງຂຸດຫາເລີຍ. ສັ່ງເລີຍ. ເອົ້າ ມີຄົນມາຂຸດກ່ອນເດ້ນີ້. ເຂົາເຈົ້າຂຸດພ້ອມນັ້ນເດ້ ມື້ນີ້ເນາະ. ໂດຍ. ໂອ້ຍ ບາດນີ້ ມີແຕ່ວ່າເມືອເດ້ ເຮົາກໍໄດ້ ມັນ ເມືອແລ້ວ ສວາຍລະເນາະ. ໂດຍ. ມັນຄ່ຳລະ ຢ້ານ ອັນນີ້ເຮັດບານຄ່ຳນີ້. ໄດ້ເຫັດບ້ານຄຳບໍ່ຈ້ອຍ? ກິນເປັນບໍ່ນັ້ນກໍໄດ້? ກິນໄດ້. ເຫັດບ້ານຄຳ. ເວົ້າໄປທົ່ວ ຢ່າໄປສ້າງກິນເດີ ໃຫ້ເວົ້າຫຼິ້ນຊື່ໆໄດ໋ ເວົ້າອີ່ຫຼີບໍ່ໄດ້ ແມ່ນຫຍັງນີ້? ຂ້ວຍຈິໂລ. ຄືນໃຫ້ນີ້. ນີ້ ຂ້ວຍຈຸຈີ. ນີ້ໆ ບ່າວຄຳຫຼ້ານີ້. ເອີ ໂຕນັ້ນນະແມ່ນ ໂຕນັ້ນແມ່ນຄວາມແລ້ວ ບ່າວຈ້ອຍມີຄວາມເຫັນດີແລ້ວລອບນີ້ ໂຕນີ້ຈະບໍ່ໝັ້ນໃຈ ຢ້ານບໍ່ແມ່ນຂ້ອຍ. ໂຕນີ້ແມ່ນປະ? ແມ່ນ. ຮ້ອຍເລີຍເນາະ ໝານແທ້ບ່າວຈ້ອຍ. ໝານອະໄລ. ເສຍຫຍ້າເຂົາກ່ອນ. ຮ້ອຍແລ້ວບໍ່ຫະ? ແມ່ນນະ. ຕັ້ງຄລິບໃໝ່ແລ້ວບໍ່ຈ້ອຍ? ແພ້ບ່າວຈ້ອຍເນາະ. ຕອນນີ້ບ່າວຄຳຫຼ້າກຳລັງຂຸດຈີໂປມ ຫຼືວ່າບ້ານ ຈີນາຍໂມ ເອີ້ນວ່າແມງຈະລໍ ພີ່ນ້ອງເອີຍ ວ່າຊິໝານບໍ່ ໃຕ້ດິນ ເປັນຈັ່ງໃດ ພີ່ນ້ອງເອີຍ. ໂອ້ ອອກມາແລ້ວ ປິງໆ. ຈີນາຍໂມ. ມາເຊັກເບິ່ງໄດ້ບາດນີ້ ໄດ້ໂຕແລ້ວ ປົດຂອງມາ ຊິໄດ້ຈົບຄລິບກ່ອນນະ. ອ້າວ ສຽງສັ່ນໜັກຄຶກໆ ສ່ຳຍໍ ປະມານສອງໂຕ ກ້ອນຫີນ ໄປຫັກແຂ້ງໄດ້. ດຽວ ພໍກິນຢູ່ ພໍກິນຢູ່ນີ້ ຜູ້ດຽວໜຶ່ງ ແຈ່ວກິນໃສ່ນ້ຳຄຸໜຶ່ງ ຄືບ່າວຈ້ອຍເວົ້າແລ້ວ. ເອົາ ພີ່ນ້ອງ ຄລິບນີ້ກໍຊິຈົບຊ່ຳນີ້ລະ ໄດ້ພໍກິນແລງແລ້ວເນາະ. ໂດຍ. ກໍຄືໂຄ້ງມາເຮືອນຕູບຫັ້ນນີ້ ໃກ້ລູກເພິ່ນ ຢ້ານລູກເພິ່ນຕື່ນ ຄັນຊິໄປໄກກໍໂອເຄເດີພີ່ນ້ອງ. ຄລິບນີ້ກໍຂໍຈົບພຽງຊ່ຳນີ້ລະເດີເນາະ.